ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາພົບພໍ້ກັບສາວນິດພາຊົມອີກເຊັ່ນເກົ່າເຊັ່ນເຄີຍເດີເນາະ. ຫຼັງຈາກທີ່ວ່າຜ່ານເລື່ອງລາວຄວາມໂສກເສົ້າເນາະ ໂຊກຮ້າຍຂອງຄອບຄົວຂອງສາວນິດເນາະ, ຫຼັງຈາກທີ່ວ່າແລ້ວວຽກແລ້ວງານແລ້ວໝົດແລ້ວເນາະ, ນິດເອງກະໃຊ້ຊີວິດຕໍ່ໄປເນາະ ເດີນໜ້າຕໍ່ໄປວ່າຊັ້ນຊະ. ຄົນຢູ່ກະສູ້ຕໍ່ໄປເນາະ ຄົນໄປເພິ່ນກະໄປດີແລ້ວຫັ້ນນະ. ຫຼັງຈາກທີ່ວ່າຜ່ານເລື່ອງລາວຄວາມໂສກເສົ້າມາຫຼາຍມື້ແລ້ວເນາະ, ແລ້ວມື້ນີ້ເອງນິດກະຊິພາພີ່ພານ້ອງມາຢ້ຽມຢາມສວນຂອງສາວນິດເນາະ. ສວນຜັກຂອງສາວນິດຊິມາອັບເດດສູ່ພີ່ໆນ້ອງໆໄດ້ເບິ່ງໄດ້ຊົມນຳກັນເດີ. ເພາະວ່າມີ FC ຖາມກັນເຂົ້າມາຫຼາຍຢູ່ເນາະວ່າ ສາວນິດອັບເດດສວນຜັກໃຫ້ເບິ່ງແດ່ ໄປຮອດຂັ້ນໃດແລ້ວ. ມື້ນີ້ເນາະ ກະເປັນໂອກາດທີ່ດີທີ່ວ່າສາວນິດຊິມາອັບເດດສວນຜັກຂອງສາວນິດເນາະ ໃຫ້ພີ່ໆນ້ອງໆໄດ້ເບິ່ງໄດ້ຊົມນຳກັນເດີ. ດຽວຕາມສາວນິດໄປເລີຍເນາະ. ແວບແລກເນາະ ກະຊິເຫັນສວນຜັກສາວນິດພາຊົມຮອດຂັ້ນນີ້ແລ້ວເດີ ພໍ່ແມ່ພີ່ນ້ອງເອີຍ ເນາະ. ນີ້ ທາງນີ້ກະຊິເປັນສວນຜັກຫອມເປເນາະ ສວນຜັກຫອມເປ ແລະທາງພຸ້ນໄປອີກກະຊິເປັນສວນບວບເນາະ. ດຽວສາວນິດຊິພາພີ່ພານ້ອງໄປເລາະໄປຊົມນຳກັນເນາະ. ແວບແລກເນາະ ນິດເອງກະຊິມາແນະນຳພືດຜັກຂອງນິດເນາະ ທີ່ວ່ານິດປູກວ່າມີຜັກຫຍັງແດ່. ອັນດັບແລກເລີຍກະຄື ໂຫລະພາເນາະ ຫຼືວ່າຜັກບົວລະພາ ລາວເອີ້ນບົວລະພາເນາະ ແຕ່ວ່າໄທໜ້າຈະເອີ້ນໂຫລະພາເນາະ. ມີຜັກໂຫລະພາ ຜັກຊີເນາະ ຜັກຊີ ນີ້ ຜັກຊີ ປູກພໍໄດ້ກິນກ່ອນເນາະ ບໍ່ທັນໄດ້ຄ້າໄດ້ຂາຍເດີ ພໍ່ແມ່ພີ່ນ້ອງເອີຍ ປູກສ່ຳກິນນີ້ແຫຼະກ່ອນ. ແລະນີ້ກະຜັກບົ່ວເນາະ ຜັກບົ່ວ. ແຕ່ສຳລັບຝຸ່ນແມ່ນນິດກະບໍ່ໄດ້ໃສ່ຝຸ່ນອີ່ຫຍັງຫຼາຍເດີ ໃສ່ແຕ່ຝຸ່ນຂີ້ໄກ່ຊື່ໆເນາະ. ອັນນີ້ກະຊິເປັນຫອມປົ່ນເນາະ ຫອມປົ່ນນີ້ກະຂໍນຳເຂົາເຈົ້າ ຂໍນຳເຂົາເຈົ້າເນາະ ເອົາມາປູກພໍໄດ້ໜໍ່ໄດ້ແນວ. ບໍ່ແມ່ນຫຍັງດອກ ເພາະວ່າຄືໄທເຮືອນເຮົານີ້ມັກກິນແບບ ມັກກິນກ້ອຍກິນລາບ ແລ້ວວ່າບໍ່ມີຜັກຫອມໃສ່ເນາະ. ແລະອັນນີ້ກະຊິເປັນຜັກຂົມເດ້ ພໍໄດ້ກິນໄດ້ຢາກແລ້ວເນາະ ບໍ່ໄດ້ຊື້ໄດ໋ນີ້ ພໍ່ແມ່ພີ່ນ້ອງ. ແລະທາງລ່າງນີ້ກະຊິເປັນສະຫຼັດ ສາວນິດແບບວ່າປູກອັນນັ້ນ ຕົ້ນກ້າຫັ້ນນະ ອັນໃນເນາະ ໃນ ຫຼືວ່າເມລັດພັນຫັ້ນ ນິດເອົາປະສົມເຂົ້າກັນ ແລ້ວກະຫວ່ານໃສ່ນຳກັນເລີຍເນາະ ກະເລີຍໄດ້ຜັກມາເປັນແບບນີ້. ເພາະວ່າເຮົາປູກກິນນະ ເຮົາບໍ່ໄດ້ປູກ ເຮົາບໍ່ໄດ້ວ່າຊິເຮັດຂາຍເນາະ. ຂັ້ນເລີ່ມຕົ້ນເດ້ ຂັ້ນເລີ່ມຕົ້ນເຮົາກະປູກກິນເນາະ ຈັກໜ້ອຍຄັນມັນເຫຼືອກິນແລ້ວເຮົາກະຈັ່ງຂາຍ. ນີ້ເດ້ເນາະ ທາງລ່າງນີ້ກະຊິເປັນສະຫຼັດ ສະຫຼັດ ແລະທາງເທິງກະຊິເປັນຜັກໂຫມ ມັນກະໄດ້ກິນຜັກ ມັນກະໜານໜຶ່ງມັນກະໄດ້ສອງຊະນິດຜັກເນາະ. ນີ້ ອັນນີ້ກະຊິເປັນ ອັນນີ້ຜັກແພ້ວເນາະ ໃສ່ແຫຼະ ນີ້ ຜັກແພ້ວ ຜັກແພ້ວ ແລ້ວກໍຫອມປ້ອມ ຜັກຫອມປ້ອມເນາະ ທາງລາວເອີ້ນຫອມປ້ອມ. ນີ້ ຜັກຊີບໍ ໄທເອີ້ນຜັກຊີຫວາ ຜັກຫອມປ້ອມ ລາວເອີ້ນຫອມປ້ອມເນາະ. ນີ້ ຜັກໂຫມກະໃຫຍ່ເຖິງຂັ້ນນີ້ແລ້ວໄດ໋ ພໍ່ແມ່ພີ່ນ້ອງເອີຍ ນີ້ເນາະ. ອັນນີ້ແມ່ນສາວນິດຊິໄວ້ເຮັດເປັນແນວພັນ ແນວພັນເນາະ ຜັກໂຫມນີ້ເດ້ ກະມີສະຫຼັດນຳ ບໍ່ໄດ້ມີແຕ່ຜັກໂຫມເນາະ ແລະທາງລ່າງກະຊິມີສະຫຼັດນີ້ເນາະ. ແລະນີ້ກະຊິເປັນຜັກກາດ ກາດດອກ ຜັກກາດດອກ. ອັນນີ້ກະໄວ້ເປັນເມລັດພັນຄືກັນ ໄວ້ເປັນແນວພັນເນາະ. ມາ ຕໍ່ມາບາດນີ້ ອັນນີ້ຫັ້ນແມ່ນຜັກ ອັນທີ່ວ່າສາວນິດຫຼົກໄປກິນແລ້ວເນາະ ຫຼົກໄປກິນແລ້ວໝົດແລ້ວ ກະເລີຍຂຸດໜານໃໝ່ເນາະ ຂຸດໜານຕາກແດດໄວ້. ເນາະ ກະຊິມີຜັກບົ້ງແດ່. ຜັກບົ້ງນີ້ກະຫາກໍຂຶ້ນເນາະ ກຳລັງເຕີບໂຕ ຜັກບົ້ງ ແລ້ວກະນີ້ເດ້ ຜັກນີ້ແມ່ນລົກກິນແດ່ແລ້ວເນາະ ກະເລີຍ ອັນນີ້ແບບນີ້ ແລ້ວສຳລັບນີ້ແມ່ນປູກນຳບໍ່ທັນ ປູກນຳບໍ່ທັນເນາະ ນີ້ເດ້ ຕົ້ນກ້າລຸ້ນດຽວກັນຫັ້ນເນາະ. ແລ້ວອັນນີ້ກະນິດກະຊິຈົ່ງໄວ້ເປັນແນວພັນຄືກັນເນາະ ແນວພັນ ເພື່ອເອົາໄວ້ປູກໃນຕໍ່ໜ້າ. ອັນນີ້ແມງລັກເນາະ ຊະນິດເຮັດປະສົມປະສານເລີຍເນາະ ພໍໄດ້ກິນໄດ້ຢາກ ຜັກແມງລັກ. ມາເບິ່ງອີກເນາະ ໃນສວນຂອງຊະນິດປູກຫຍັງແດ່. ນີ້ກາດຂິວເນາະ ກາດຂິວກັບກາດດອກ ນີ້. ເນາະ ສວນຜັກຊາວນິດກະຊິປະມານນີ້ແຫຼະ. ເອົາ ໄປເລາະ ເລາະ ເລາະອີກ. ເອົາ ໄປ ບາດນີ້ນິດກະຊິພາມາເລາະອີກເນາະ. ນີ້ຜັກກາດຂິວ ແລ້ວທາງລ່າງນີ້ກະຊິເປັນຕົ້ນກ້າຜັກນີ້ເນາະ ເພື່ອວ່າຊຸມນີ້ໃຫຍ່ແລ້ວ ເຮົາຖອນອອກແລ້ວ ກະຊິມີໂຕນ້ອຍປົ່ງຂຶ້ນມາອີກເນາະ ກະຊິໄດ້ເຮັດຕໍ່ເນື່ອງເລີຍວ່າຊັ້ນຊະ. ແລ້ວສຳລັບທາງນີ້ແມ່ນຕົ້ນກ້າຜັກເດີ ກຳລັງຫວ່ານເນາະ. ອັນນີ້ກະເປັນປະສົມປະສານອີກ ເປັນຜັກປະສົມປະສານອີກເນາະ. ນິດຫວ່ານມາໄດ້ປະມານ 5 ມື້ນີ້ເນາະ 5 ມື້ນີ້ເດ້ ໃນເພິ່ນແຕກແບບນີ້ 5 ມື້ນີ້ເນາະ. ແລ້ວສຳລັບທໍ່ນ້ຳແມ່ນນິດໃຊ້ເປັນທໍ່ນ້ຳພຸ້ງເດີ ເພື່ອປະຢັດເວລາຂອງເຮົາເນາະ ແລ້ວກະເພື່ອເບົາແຮງງານຂອງເຮົາອີກ. ແຕ່ວ່າທໍ່ນ້ຳພຸ້ງກະແມ່ນຢູ່ ແຕ່ວ່ານິດໃຊ້ຕໍ່ກັບໄດເດີ ຕໍ່ກັບໄດແລ້ວມັນບໍ່ແຮງຫັ້ນນະເນາະ ມັນໃຊ້ໄດ້ແຕ່ສາຍໜຶ່ງ. ຖ້າວ່າເຮົາຢາກໃຊ້ສອງສາມສາຍ ເຮົາຈະຕ້ອງມີແຮງດັນນ້ຳເນາະ ແຕ່ວ່ານິດຫັ້ນບໍ່ມີເຄື່ອງແຮງດັນນ້ຳຫັ້ນນະ ນິດໃຊ້ແຕ່ໄດຊື່ໆ ກະເລີຍໄດ້ແຕ່ສາຍດຽວເນາະ. ກະປ່ຽນກັນໃສ່ຢູ່ນີ້ແຫຼະ ຖອດ ຕົວຢ່າງວ່າໃສ່ສາຍນີ້ເນາະ ໃສ່ສາຍນີ້ແລ້ວກະຕ້ອງຖອດສາຍນັ້ນເດ້ ເດ້ ສາຍນັ້ນເນາະ ໃສ່ສາຍນີ້ກະຕ້ອງຖອດສາຍນັ້ນ ຖ້າຊິໃສ່ສາຍນັ້ນກະຕ້ອງຖອດສາຍນີ້ຫັ້ນນະ. ປ່ຽນອັນຢູ່ເນາະ ປ່ຽນທໍ່ໃສ່ຢູ່ຫັ້ນເດ້ ສາຍຢາງນັ້ນ ເອົາມາສຸບໃສ່ ມາສຸບໃສ່ອັນນີ້ ທໍ່ນ້ຳພຸ້ງນີ້ເນາະ. ນິດຫັ້ນເຮັດແບບນັ້ນ ເພາະວ່າເຮົາກະຢາກໃຊ້ເປັນສອງສາຍບາດດຽວຢູ່ ແຕ່ວ່າດ້ວຍແຮງຂອງນ້ຳມັນບໍ່ໄດ້ເນາະ ແຮງຂອງນ້ຳມັນບໍ່ໄດ້ນະ ກະເລີຍໄດ້ໃຊ້ສາຍດຽວປ່ຽນກັນ. ກະຢ່າມັນເນາະ ອົດເອົາ ດີກວ່າເຮົາຊິຫົດມື ຫົດມືນີ້ ເພາະວ່າເຮົາເຮັດຄົນດຽວນະ ແລ້ວເຮົາເຮັດຫຼາຍມັນກະບໍ່ຢາກໄຫວເນາະ. ແຕ່ຖ້າວ່າເຮົາມີແທ້ງນ້ຳເນາະ ມີແທ້ງນ້ຳ ມີແທ້ງນ້ຳ ແລ້ວກະມີເຄື່ອງແຮງດັນນ້ຳມາຊ່ວຍຫັ້ນນະ ມັນກະຊິໄດ້ຫຼາຍເສັ້ນເນາະ ຊິໃຊ້ທໍ່ນີ້ໄດ້ຫຼາຍເສັ້ນຫັ້ນນະ. ກະຊິວ່າຫຼາຍບໍ່ ກະປະມານສາມສີ່ສາຍນີ້ແຫຼະເນາະ. ຄັນສາມສີ່ສາຍນີ້ ສາມສີ່ເສັ້ນນີ້ກະຄືທົ່ວນີ້ແຫຼະເນາະ ພຸ້ນແຫຼະ ທົ່ວໄປຮອດພຸ້ນ ຮອດໄຮ່ໂຕພຸ້ນເນາະ ຖ້າມີເຄື່ອງແຮງດັນນ້ຳຊ່ວຍວ່າຊັ້ນຊະ. ແຕ່ອັນນີ້ຄືນິດບໍ່ມີເຄື່ອງດັນຊ່ວຍເນາະ ກະໃຊ້ແຕ່ໄດຊື່ໆ ກະເລີຍໄດ້ແຕ່ສາຍດຽວ. ຕົວຢ່າງວ່າປຽກສອງອັນນັ້ນ ສອງໜານນີ້ເນາະ ກະປົດສາຍຢາງອອກ ແລ້ວກະໄປຕໍ່ສາຍໃນຫັ້ນອີກ. ເພາະວ່ານິດລອງເບິ່ງແລ້ວ ລອງເບິ່ງໃສ່ຫຼາຍສາຍແລ້ວເນາະ ແຕ່ວ່າມັນບໍ່ໄດ້ເນາະ ແຮງນ້ຳຂອງເຮົາມັນບໍ່ໄດ້ຫັ້ນນະ ກະເລີຍໄດ້ໃຊ້ແຕ່ສາຍດຽວເນາະ. ກະອົດໄປກ່ອນ ຊາມຊາ ມີເງິນມີຄຳຊື້ແທ້ງນ້ຳ ຊື້ເຄື່ອງແຮງດັນນ້ຳມາໃສ່ເນາະ. ແລ້ວສຳລັບໂຕນີ້ແມ່ນສວນຜັກ ອັນນີ້ແມ່ນອັນນັ້ນເນາະ ເລື່ອງມີຢູ່ວ່ານິດຫັ້ນປູກຜັກເນາະ ປູກຜັກແລ້ວ ບັດທີນີ້ຫັ້ນ ນ້ອງໄຂ່ພັດຫາຍໂຕໄປຫັ້ນນະ ຫາຍໂຕໄປກໍພາກັນນຳຫາກັນເນາະ ຈົນເປັນໄລຍະເວລາ 1 ອາທິດເນາະ ທີ່ວ່າບົວລະບັດຫັ້ນນະ ຫຼັງຈາກທີ່ວ່າປູກແລ້ວ ແລ້ວກໍແມ່ນໄປເລີຍເນາະ ມີແຕ່ຫົດຊື່ໆ ແລ້ວເຮົາບໍ່ມີເວລາມາໃສ່ຝຸ່ນຫັ້ນນະ ບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ໃຈວ່າຊັ້ນຊະເນາະ ຜັກກໍເລີຍເປັນແນວນີ້ ກໍເລີຍເປັນຜັກກະແດະແບບນີ້ເນາະ ດອກແຕ່ນ້ອຍ ເປັນຜັກແກ້ແດດເນາະ ເປັນຜັກແກ້ແດດ ຜັກດອກແຕ່ນ້ອຍ ເພາະວ່າເຮົາບໍ່ໄດ້ໃສ່ຝຸ່ນເນາະ ເນື່ອງຈາກວ່າຕອນນັ້ນກະນ້ອງສາວຂອງສາວນິດຫັ້ນເດ້ ທີ່ວ່າຫາຍໂຕໄປເນາະ ນິດກະປະກາດຕາມຫາ ແລ້ວກະນິດກະບໍ່ມີເວລາແດ່ ຄັນຊິວ່າແລ້ວກະຫຼັກໆແມ່ນບໍ່ມີເວລາເນາະ ຕ້ອງໄດ້ໃກ້ຊິດກັບເຈົ້າໜ້າທີ່ຕຳຫຼວດຕະຫຼອດຕອນນັ້ນຫັ້ນນະ ແລ້ວປູກຜັກນີ້ປູກປະໄວ້ແລ້ວບໍ່ມີເວລາຊິໃສ່ຝຸ່ນ ກໍມີແຕ່ໃຫ້ນ້ອງຫົດນ້ຳຫົດອີ່ຫຍັງໃຫ້ຊື່ໆ ແລ້ວນິດກໍແມ່ນໄປວຽກ ຕາມຫານ້ອງສາວຫັ້ນຕະຫຼອດເນາະ ແລ້ວກໍຈົນມາເຫັນຊາກສົບນ້ອງສາວເນາະ ແລ້ວກໍມາເຮັດພິທີອີ່ຫຍັງອີກ ໂອ້ ມັນກໍໃຊ້ເວລາດົນເນາະ ແລ້ວຜັກຂອງສາວນິດ ຫຼັງຈາກທີ່ແລ້ວວຽກແລ້ວງານໝົດທຸກສິ່ງທຸກຢ່າງ ນິດມາເບິ່ງຜັກ ຈ້າ ໄດ້ຜັກມາສະພາບນີ້ເດີ ແຕ່ກະຢ່າເນາະ ໄດ້ສ່ຳໃດກະເອົາ ນີ້ແຫຼະສາເຫດທີ່ຜັກບໍ່ງາມ ທີ່ຈິງຫັ້ນ ຄັນແມ່ນເຮົາບົວລະບັດຕັ້ງແຕ່ເບື້ອງຕົ້ນຫັ້ນ ກະໜ້າຈະງາມກວ່ານີ້ ແຕ່ກະບໍ່ເປັນຫຍັງເນາະ ເອົາໃໝ່ ເລີ່ມຕົ້ນໃໝ່ ອັນນີ້ກະເປັນເບ້ຍຜັກເນາະ ນີ້ ຜັກບົ່ວ ອັນນີ້ນີ້ແມ່ນເອົາຝຸ່ນໄດ້ເນາະ ນີ້ເດ້ ອັນທີ່ເຫັນງາມໆນີ້ແມ່ນເອົາຝຸ່ນໄດ້ເດີເນາະ ຫຼັງຈາກທີ່ວ່າປູກແລ້ວກໍແມ່ນໃສ່ຝຸ່ນໃສ່ອີ່ຫຍັງເພິ່ນເລີຍເນາະ ຫາກອັນນີ້ກໍເກັບກິນແດ່ແຫຼະພໍ່ແມ່ພີ່ນ້ອງເອີຍ ເກັບກິນແດ່ແຫຼະ ແຕ່ວ່າຍັງບໍ່ທັນໄດ້ຂາຍເດີ ຍັງກິນຢູ່ເນາະ ກິນ ປູກກິນກ່ອນ ພຸ້ນແຫຼະ ບັດເບື່ອພຸ້ນແຫຼະເນາະ ເບື່ອກິນແຫຼະ ຈັ່ງຊິຂາຍເນາະ ເພາະວ່າມັນກະ ຄັນເຮົາຊິຂາຍ ເຮົາກະພັດບໍ່ມີຫຍັງກິນຫັ້ນນະ ກະພໍໄດ້ເກັບໄປແນວນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ພໍໄດ້ເກັບກິນໄປແນວນີ້ແຫຼະ ແຕ່ລະມື້ແຕ່ລະວັນເນາະ ນີ້ ອັນນີ້ຫັ້ນແມ່ນເອົາຝຸ່ນໄດ້ເນາະ ປູກແລ້ວກະໃສ່ຝຸ່ນເລີຍ ແລ້ວກະບົວລະບັດເລີຍຫັ້ນນະ ມັນກະເລີຍງາມເນາະ ເຕີບໃຫຍ່ ບັດອັນນີ້ຕິ ປູກແລ້ວພັດວ່າຫົດແຕ່ນ້ຳ ບໍ່ໄດ້ໃສ່ຝຸ່ນເນາະ ຫາກກະຍັງດີທີ່ວ່າເພິ່ນຍັງເກີດໃຫ້ວ່າຊັ້ນຊະ ຍັງດີທີ່ວ່າເພິ່ນຍັງເກີດໃຫ້ເນາະ ກະບໍ່ເປັນຫຍັງ ເລີ່ມຕົ້ນໃໝ່ ນີ້ເດີ ສວນຜັກສາວນິດພາຊົມ ມາ ບັດນີ້ນິດຊິພາມາເລາະທາງນີ້ອີກເນາະ ນີ້ ອັນນີ້ກໍເປັນຝຸ່ນຂີ້ໄກ່ເນາະ ນິດຊິເອົາມາໂຮຍໃສ່ຜັກຫອມເປ ນີ້ ນີ້ເນາະ ຝຸ່ນຂີ້ໄກ່ຊິເອົາມາໂຮຍໃສ່ຜັກຫອມເປ ຄວາມກວ້າງຂອງພື້ນທີ່ນີ້ກະ 14 ແມັດເນາະ ຄວາມຍາວ 14 ແລະ ຄວາມກວ້າງ 7 ເນາະ 7 ແມັດ ສຳລັບໄຮ່ນານີ້ເນາະ ອັນນີ້ກະບົວລະບັດໃໝ່ເນາະ ແຕ່ກ່ອນແຮງຫຍ້າເຕັມ ດີແຕ່ກູ້ຄືນມາໄດ້ເນາະ ກູ້ຊີວິດເພິ່ນຄືນມາໄດ້ ບໍ່ຊັ້ນນີ້ໄດ້ຖິ້ມເນາະ ນີ້ກໍຍັງດີທີ່ວ່າເຮົາຍັງມາທັນນະ ເຮົາຍັງມາບົວລະບັດທັນ ສຳລັບຜ້າກັນແສງແມ່ນນິດເອົາໂຕເກົ່າເດີມາໃສ່ເນາະ ເອົາມາໃສ່ ໂຕເກົ່າມາໃສ່ ແລ້ວກະເຮັດຫຼັກເຮັດອີ່ຫຍັງໃໝ່ເນາະ ມາປັບປຸງໃໝ່ວ່າຊັ້ນຊະ ມາທາງນີ້ອີກຕໍ່ເນາະ ອັນນີ້ກໍຊິເປັນໝາກເຂືອ ສາວນິດຂໍເບ້ຍໝາກເຂືອນຳເຂົາເຈົ້າມາປູກເນາະ ໜ້ອຍໜຶ່ງ ແລ້ວກໍຊິມີມັນແກ້ວ ມັນແກ້ວ ຫຼືວ່າທາງບ້ານສາວນິດເອີ້ນມັນດ້າງເນາະ ມັນດ້າງ ມັນດ້າງ ຫຼື ມັນແກ້ວ ປູກກິນຜັກກໍໄດ້ ກິນຫົວກໍໄດ້ເນາະ ນີ້ກຳລັງງາມໆເລີຍ ນີ້ເນາະ ໝາກເຂືອ ໝາກເຂືອຫ້າຕົ້ນ ຂໍເບ້ຍ ຂໍຕົ້ນເບ້ຍນຳເຂົາ ຕົ້ນກ້ານຳເຂົາເນາະ ບັດນີ້ກໍຊິມາຕໍ່ທາງນີ້ອີກເນາະ. ໂຊນເບື້ອງນີ້ແມ່ນນິດມີແຜນວ່າຢາກເຮັດເປັນໂຮງເຮືອນໝາກບວບເດີ້ ເພາະວ່າສາວນິດກໍໜ້າຈະເຮັດໂຮງແບບນີ້ເນາະ ເຮັດໂຮງເຮືອນແບບນີ້ ຕ່າງແຕ່ວ່າຈະເປັນໂຮງເຮືອນຂອງໝາກບວບເນາະ ບວບຫອມ ເພາະວ່າສາວນິດມີແຜນວ່າຊິປູກບວບຫອມໃນໂຊນເບື້ອງນີ້ເນາະ. ແຕ່ກ່ອນຫັ້ນເປັນປ່າໄດ໋ນີ້ ເປັນປ່າຫຍ້າເນາະ ແຕ່ວ່າສາວນິດຫັ້ນຖາງປ່າຫຍ້າອອກໝົດ ອະນາໄມອອກໝົດເນາະ ແລ້ວກະມາຂຸດໜານ ແລ້ວກະກ່ອນຊິປູກບວບ ນິດກະຊິປູກຜັກກ່ອນເນາະ. ຕອນນີ້ກະຫວ່ານໃນກ້າຜັກຢູ່ ຫວ່ານໃນກ້າເນາະ ຫວ່ານໃນຜັກເດ້ ແຕ່ວ່າຍັງບໍ່ທັນເຫັນດອກ ເພາະວ່ານິດຫາກໍຫວ່ານມາສອງຄືນນີ້ເນາະ ແຕ່ວ່າຍັງບໍ່ທັນເຫັນ ປະມານອີກຄືນໜຶ່ງກະຊິເອົາຜ້າອອກເນາະ ກະເລີ່ມຈະເຫັນແລ້ວແຫຼະ. ແລະສຳລັບທາງນັ້ນແມ່ນເຮືອນຂອງເອື້ອຍສາວນິດເດີ້ ເຮືອນເອື້ອຍກົກເນາະ ກະຢູ່ໃກ້ກັນແບບນີ້ແຫຼະເນາະ. ນີ້ ຜ້າກັນແສງກັບຜ້າກັນແສງເກົ່າເດ້ນີ້ ເກັບໂຕເກົ່າຫັ້ນແຫຼະເນາະ ເອົາມາໃສ່. ນີ້ ທຳມະຊາດບ້ານສາວນິດກໍຄືແບບວ່າ ທ້ອງຟ້າສົດໃສແຮງ ບໍ່ມີຮອດກ້ອນເມກເນາະ. ແລ້ວສຳລັບໂຊນນີ້ແມ່ນນິດວາງແຜນວ່າຢາກປູກຖົ່ວເນາະ ຢາກປູກຖົ່ວ ຫາກແຕ່ວ່າຕອນນີ້ຂໍເອົາສວນບວບໃຫ້ໄດ້ກ່ອນເນາະ ຊິຄ່ອຍເຮັດທີລະໜ້ອຍ ເພາະວ່າຊິເຮັດທັງໂຄງສ້າງຂອງບວບໄດ້ແລ້ວ ຈັ່ງຊິມາທາງສວນຖົ່ວຕໍ່ເນາະ. ນີ້ ຊິພາມາເລາະ. ສຳລັບເນື້ອທີ່ດິນຂອງສາວນິດກໍບໍ່ກວ້າງຫຼາຍເດີ້ ປະມານ 30 ຄູນ 50 ເນາະ ປະມານນັ້ນແຫຼະ 30 ຄູນ 50 ຄວາມກວ້າງຫັ້ນ 30 ແລະຄວາມຍາວ 50 ແມັດເນາະ. ແລ້ວອັນນີ້ກໍຊິເປັນນ້ຳໝັກເນາະ ນ້ຳໝັກຂີ້ງົວເດີ້. ສາວນິດກະອາໄສເອົານ້ຳໝັກຂີ້ງົວນີ້ແຫຼະເນາະ ຫົດຜັກ ຫົດຜັກຂອງສາວນິດນີ້ເດ້ ງາມຢູ່ເດ້ ພໍ່ແມ່ພີ່ນ້ອງ ໄດ້ຜົນຢູ່ເນາະ. ນີ້ເດ້ ຝຸ່ນຂອງສາວນິດກໍຄືຂີ້ງົວເນາະ ນ້ຳໝັກຂີ້ງົວເດ້. ທີ່ຈິງແລ້ວຝຸ່ນຂອງເພິ່ນຫັ້ນບໍ່ໄດ້ມີອີ່ຫຍັງຫຼາຍໃດ ມີແຕ່ຂີ້ໄກ່ ຂີ້ໄກ່ກະສາວນິດໂຮຍໃສ່ເທື່ອດຽວໜຶ່ງເນາະ ຕອນປູກ ຕອນຫວ່ານມະເລັດພັນຫັ້ນນະ. ແຕ່ພໍຫຼັງຈາກທີ່ຜັກເພິ່ນປົ່ງແລ້ວ ນິດກະມີແຕ່ຫົດນ້ຳໝັກຂີ້ງົວເລີຍເນາະ ແລ້ວກະບໍ່ມີຝຸ່ນຢ່າງອື່ນໃສ່ເນາະ. ແລ້ວກະນິດບໍ່ໄດ້ໃສ່ເປັນຂີ້ງົວລວດເລີຍເນາະ ນິດຈະເອົາຂີ້ງົວມາແຊ່ກ່ອນ. ແລ້ວສຳລັບການອັບເດດສວນຜັກຂອງສາວນິດໃນມື້ນີ້ເນາະ ກະຊິປະມານນີ້ແຫຼະເດີ້ ພໍ່ແມ່ພີ່ນ້ອງເນາະ. ສວນຜັກຂອງສາວນິດກະຊິປະມານນີ້ແຫຼະເນາະ. ຈັ່ງໃດກະຝາກຕິດຕາມອີກເນາະ ຝາກຕິດຕາມອີກຕໍ່ໄປວ່າສວນຜັກຂອງສາວນິດນີ້ຊິໄປເຖິງຂັ້ນໃດ ແລ້ວນິດຊິມີຫຍັງມາອັບເດດໃຫ້ພີ່ໃຫ້ນ້ອງເບິ່ງອີກເນາະ. ຈັ່ງໃດກະຝາກຕິດຕາມຊ່ອງຂອງສາວນິດພາຊົມແດ່ເດີ້ ເປັນກຳລັງໃຈໃຫ້ສາວນິດແດ່ເນາະ. ແລະສຳລັບຄລິບນີ້ເນາະ ນິດເອງກະຊິຂໍໂຕຈົບໄປພຽງເທົ່ານີ້ເນາະ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ້. ສຳລັບຄລິບນີ້ນິດກະຊິໄດ້ຂໍກ່າວຄຳວ່າ ຂໍຂອບໃຈ.